ສະບາຍດີ, ມື້ນີ້ມີເທັກນິກດີໆທີ່ຈະມາແບ່ງປັນກໍຄື ອ່ານແນວໃດຈຶ່ງບໍ່ຢາກນອນ, ເຊິ່ງມັນເປັນບັນຫາກັບຫຼາຍໆຄົນທີ່ເປັນນັກອ່ານໃໝ່, ມືໃໝ່, ເຊິ່ງຂ້າພະເຈົ້າກໍເຄີຍເປັນ ຕອນທີ່ວ່າຝຶກອ່ານໃໝ່ໆ. ບັນຫາທຳອິດກໍຄືເຫງົານອນ. ເພາະຫຍັງຈຶ່ງເຫງົານອນ? ມື້ນີ້ຈະມາເລົ່າສູ່ຟັງເນາະ ແລະ ຈະມາບອກວິທີແກ້ໄຂທີ່ວ່າຂ້າພະເຈົ້າໃຊ້ໄດ້ຈິງໃນຊີວິດປະຈຳວັນ. ປັດຈຸບັນນີ້ກໍຍັງໃຊ້ວິທີນີ້ຢູ່ເນາະ, ກໍຄື ໜຶ່ງ ຢ່າຕັ້ງເປົ້າໝາຍໄວ້ສູງ. ນັກອ່ານໃໝ່ເຮົາສ່ວນຫຼາຍຢາກຕັ້ງເປົ້າໝາຍໄວ້ສູງ. ສູງຄືແນວໃດ? ຄືເຮົາຢາກອ່ານປຶ້ມຫົວນັ້ນໃຫ້ມັນຈົບໝົດເຫຼັ້ມໜຶ່ງພາຍໃນມື້ໜຶ່ງ, ເຊິ່ງມັນເປັນໄປບໍ່ໄດ້ສຳລັບມືໃໝ່ ຫຼືວ່າບາງຄົນກໍອາດຈະເປັນໄປໄດ້, ແຕ່ວ່າສ່ວນໜ້ອຍນີ້ເປັນໄປບໍ່ໄດ້ເລີຍ ທີ່ວ່າຈະອ່ານປຶ້ມຫົວໜຶ່ງຈົບພາຍໃນມື້ໜຶ່ງ. ເຊິ່ງເວລາທີ່ວ່າເຮົາຈະອ່ານອີ່ຫຼີນີ້ ມັນຈະເຮັດໃຫ້ເຮົາຢາກນອນ, ເພາະວ່າເຮົາຕັ້ງເປົ້າໝາຍໄວ້ສູງເກີນໄປ, ເຮົາບໍ່ສາມາດທີ່ຈະເຮັດໄດ້. ສະນັ້ນເຮົາຄວນຕັ້ງໄວ້ໜ້ອຍໆ, ກໍຄືນັກອ່ານໃໝ່ເນາະ, ຕັ້ງເປົ້າໄວ້ວ່າມື້ນີ້ເຮົາຈະອ່ານໝົດພຽງໃບໜຶ່ງ ເຮົາຊິພໍ. ຫຼັງຈາກທີ່ເຮົາອ່ານຈົບໃບໜຶ່ງແລ້ວ ເຮົາຈະຮູ້ສຶກດີ, ເຮົາກໍເຮັດໄດ້ ແລະ ເຮົາຈະຢາກອ່ານ, ເຮັດໃຫ້ເຮົາຢາກອ່ານໄປເລື້ອຍໆ ໃນປຶ້ມເຫຼັ້ມນັ້ນ ຫຼືວ່າໃນຂໍ້ມູນເຫຼັ້ມໃດເຫຼັ້ມໜຶ່ງທີ່ວ່າເຮົາກຳລັງອ່ານ, ມັນຈະບໍ່ເຮັດໃຫ້ເຮົາຢາກນອນ. ຈາກນັ້ນເຈົ້າກໍຝຶກໄປມື້ລະໜ້ອຍ, ເທື່ອລະສະເຕັບ, ເທື່ອລະສະເຕັບ. ມື້ທຳອິດເຈົ້າອ່ານໄດ້ໜຶ່ງໃບເຈົ້າເຊົາ, ມື້ທີສອງໜຶ່ງໃບເຈົ້າເຊົາ. ເຮັດແບບນີ້ຢ່າງສະໝ່ຳສະເໝີ, ຝຶກໄປເທື່ອລະໜ້ອຍ ແລະ ເຈົ້າຈະກ້າວຂ້າມ, ກໍຄືມື້ນີ້ອ່ານໃບໜຶ່ງ, ມື້ທີສອງ, ມື້ທີສາມ, ມື້ທີສີ່, ຫ້າ, ຫົກ, ເຈັດ, ເປັນເດືອນ, ເດືອນໜຶ່ງ, 2 ເດືອນ, 3 ເດືອນ ແລະ ເຈົ້າຈະຕັ້ງໄວ້ ເປົ້າໄວ້ວ່າ ປີໜຶ່ງ, 2 ປີ, ອາທິດໜຶ່ງ, ມື້ໜຶ່ງ ແລະ ຄວາມຄິດຂອງເຈົ້າ, ໄອເດຍຂອງເຈົ້າ ມັນຈະປ່ຽນຂຶ້ນມາທັນທີ. ຕອນນີ້ເຈົ້າອ່ານໄດ້ມື້ລະໃບ, ແຕ່ວ່າເຈົ້າຝຶກໄປເລື້ອຍໆ ມັນອາດຈະເປັນມື້ລະໜຶ່ງຫົວ ໜຶ່ງເຫຼັ້ມກໍເປັນໄປໄດ້ເນາະ, ຖ້າວ່າເຮົາຝຶກແບບນີ້ຢ່າງສະໝ່ຳສະເໝີ. ຖ້າວ່າຢາກໄປຝືນເຮັດບາດດຽວນີ້ອາດຈະເປັນໄປບໍ່ໄດ້ເນາະ, ເຮົາຕ້ອງເຮັດໄປເທື່ອລະສະເຕັບ, ເທື່ອລະຂັ້ນ, ເທື່ອລະຕອນເນາະ. ສອງ ເມື່ອເຮົາອ່ານຈົບແລ້ວ ເຮົາຕ້ອງຍ້ອງຕົນເອງ, ກໍຄືສົມມຸດວ່າເຮົາອ່ານມື້ນີ້ຈົບແລ້ວໜຶ່ງໃບ, ເຮົາອ່ານ ເຮົາກໍຄວນຍ້ອງຕົວເອງວ່າ ເຮົາກໍເຮັດໄດ້ເນາະ. ປົກກະຕິເຮົາຊິຫາວນອນ ຫຼືວ່າເຮົາຊິເຫງົານອນ, ແຕ່ວ່າມື້ນີ້ເຮົາບໍ່ຫາວນອນ, ເຮົາບໍ່ຢາກນອນ. ອັນນີ້ເປັນສິ່ງສຳຄັນເນາະ, ຄືວ່າການຍ້ອງຕົນເອງນີ້ເປັນສິ່ງສຳຄັນ, ເພາະວ່າມັນຈະເຮັດໃຫ້ສະໝອງຂອງເຮົານີ້ຜະລິດ ແລ້ວກະຮູ້ສຶກວ່າສິ່ງທີ່ເຮົາເຮັດນີ້ມັນເຕີມເຕັມຊີວິດຂອງເຮົາເນາະ. ອັນນີ້ຄືຈາກປະສົບການການອ່ານຕົວຈິງຂອງຂ້າພະເຈົ້າເນາະ. ຕອນທຳອິດນີ້ຫາວນອນ, ເຫງົານອນ, ບໍ່ຢາກອ່ານ, ຈັບຊື່ໆກໍຍັງຫາວນອນແລ້ວເນາະ. ແຕ່ປັດຈຸບັນນີ້ເນາະ ມັນກໍເປັນນິໄສ ຫຼືວ່າເຮົາລຶ້ງເຄີຍແລ້ວ, ເພາະວ່າເຮົາປະຕິບັດແບບນີ້ຕະຫຼອດ ສະໝ່ຳສະເໝີ, ເຖິງຈະບໍ່ຫຼາຍກໍຕາມ, ແຕ່ວ່າດົນໄປດົນໄປມັນອາດຈະຫຼາຍເອງເນາະ. ຫວັງວ່າສອງເທັກນິກນີ້ຄົງຈະໃຊ້ໄດ້ເນາະ, ເອົາໄປໃຊ້ລອງເບິ່ງເນາະ, ເອົາໄປປັບປ່ຽນໃຊ້ລອງເບິ່ງ. ສຳລັບຂ້າພະເຈົ້າໃຊ້ໄດ້ຈິງເນາະ ແລະ ຢາກຈະມາແບ່ງປັນເນາະ. ຂໍຂອບໃຈ.